ປັນຫຍັງນ້ອງລອຍ? ແນ່ ບໍ່ສະບາຍເລີຍ ໃສມາເບິ່ງແດ່ ບໍ່ສະບາຍຈັກມື້ແລ້ວ? ນ້ອງລອຍບໍ່ສະບາຍອີກແລ້ວ ພໍ່ແມ່ພີ່ນ້ອງ. ເປັນຈັ່ງໃດລອຍ? ໄຂ້ເຫິງປານໃດ? ຈັກມື້ແລ້ວ? ສາມມື້ ສາມມື້ແລ້ວ ສີ່ມື້ແລ້ວ. ໄຂ້ແຮງບໍ່ ຫຼືໄຂ້ທຳມະດາ? ທຳມະດາ. ປວດຫົວຊື່ໆນີ້. ແມ່ນ. ເອົາ ມື້ອ້າຍລາວມາເດຊັ້ນ ກໍໄຂ້ບໍ່ມື້ນະ? ໄຂ້. ຄືເຫັນຫົວຍິ້ມຢູ່ຊັ້ນມື້ນັ້ນ ກໍຄິດວ່າບໍ່ໄດ້ໄຂ້. ເນາະ ກິນນ້ຳຫຼາຍໆເດ້ ຢ້ານເປັນໄຂ້ເລືອດອອກເດ້. ບາງເທື່ອເຈົ້າໄປນອນບໍ່ໄດ້ກາງມຸ້ງກາງຫຍັງ ໄຂ້ເລືອດອອກ ຫ້ວຍ ໜັກເດີ. ກູຈີດຍ້ອນໄດ້ໄຂ້ເລືອດອອກ ລະແນນແຮງຄັກເລີຍ. ເດົາບໍ່ຖືກ FC ກໍເດົາຖືກອີ່ຫຼີ ຈັ່ງໃດກໍເປັນໄຂ້. ເປັນອີ່ຫຼີ. ຮະ? ຄັນຂ້ອຍບໍ່ມາ ແມ່ເຈົ້າເປັນໄຂ້. ຄັນຂ້ອຍມາແລ້ວບໍ່ເປັນເລີຍ. ເອົາແຫຼະ ເວົ້າຈັ່ງໃດຈັ່ງຊີ້ ໝາຍຄວາມວ່າຈັ່ງໃດ? ຮະ? ຖ້າຂ້ອຍມາຄູ່ມື້ນີ້ບໍ່ເປັນເລີຍ ບໍ່? ບໍ່ກ່ຽວກັນຕິເນາະ. ເວົ້າເປັນຕາອ້າຍເກິ່ງຂາຂ້ອຍຖິ້ມແທ້. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຕອນທ່ຽງໆ ພໍ່ແມ່ພີ່ນ້ອງ. ປາດໂທ້ ມື້ນີ້ມາພົບພໍ້ກັບບຸນເພັງ ພໍ່ແມ່ພີ່ນ້ອງ. ບຸນເພັງເພິ່ນຕ່ອຍໝາກອີ່ຫຍັງນໍ ພໍ່ແມ່ພີ່ນ້ອງ ພໍຮູ້ບໍ່? ກະລະ ເອົາ ເພິ່ນວ່າຄືມາຫຼາຍແທ້. ຕ່ອຍເອົາໝາກອີ່ຫຍັງບຸນເພັງ? ໝາກກະໂດນເນາະ. ເຈົ້າຊິໄປກິນກັບຫຍັງ? ເບິ່ງ ເບິ່ງ ເບິ່ງຊິອັນນີ້ໃຫ້ ໂຕນີ້ບໍ່? ໂອ້ຍ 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 ນີ້ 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 ພໍ່ແມ່ພີ່ນ້ອງນີ້. ຍາມນີ້ໝາກກະໂດນກັບອັນນັ້ນ ໝາກຫຍັງ ໃບຕິ້ວ ຍອດຕິ້ວ ກຳລັງແຊບ. ບຸນເພັງຫາຕົບ ຫາຕ່ອຍມາແລ້ວ. ເອົ້າ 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 ຮະ? ເອົາໄວ້ຢູ່ນັ້ນ ໃສ່ໝູ່ມັນ. ອັນນີ້ ເຈົ້າຊິກິນ ຫຼືເຈົ້າຊິເອົາໄປຫຍັງ? ແມ່ເຈົ້າຊິກິນບໍ່? ຄືເອົາໄວ້ຢູ່ດິນຊັ້ນ. ໂຕອ່ອນກໍກິນໄດ້ຢູ່ຕິ? ປຶດ ເອົາໄວ້ຢູ່ນີ້ ນີ້ ນີ້ ເອົາໄວ້ຢູ່ຫີນນີ້ ນີ້ ມັນຈັ່ງບໍ່ເປື້ອນ. ປາດໂທ້ ອັນນີ້ມັນຍັງບໍ່ທັນໃຫຍ່ເດ້ ພໍ່ແມ່ພີ່ນ້ອງ. ຖ້າມັນໃຫຍ່ນີ້ເຕັມແລ້ວນີ້. ປາດໂທ້ ບໍ່ມີໃບ ບໍ່ປານໃດ ໝ່ອງນີ້ບໍ່ມີໃບ ມັນເຕັມໃຫ້ແນມເຫັນ. ຜັກກະໂດນ ດອກກະໂດນ ກິນກັບລາບປາ ແຊບ. ອີກປະມານສາມມື້ກໍໃຫຍ່ແລ້ວນີ້. ຫຶ ນ້ອຍໂພດໂຕນະ ນ້ອຍໂພດ. ຢາງກະຕິ້ວເຕັມມືເລີຍເນາະ. ໄປດີດມາບໍ່? ມື້ນີ້ໄປສັກນ້ອງເຂົາ. ຮະ? ນ້ອງເປັນຫຍັງ? ໄອອີບໍ່? ເປັນໄຂ້ ບຸນມີເປັນໄຂ້ແລ້ວ ໃຫ້ເພິ່ນນະ. ມື້ນີ້ຄືບໍ່ໄປຊັ້ນ? ພໍ່ເຈົ້າບໍ່ຢູ່. ແມ່ບໍ່ສະບາຍອີກ. ແມ່ກໍບໍ່ສະບາຍອີກ. ເອົາແລ້ວ ພໍ່ກໍບໍ່ສະບາຍ. ແມ່ກໍບໍ່ສະບາຍບາດນີ້. ໂຕ ບໍ່ສະບາຍຈັກມື້ແລ້ວແມ່ນະ? ສີ່ມື້. ສີ່ມື້ແລ້ວ ບຸນເພັງວ່າ ຄືຊິບໍ່ແມ່ນດອກສີ່ມື້ ມື້ກ່ອນເຫັນອ້າຍລາວເພິ່ນມາຢູ່ ພໍ່ແມ່ພີ່ນ້ອງ. ຕອນບ່າວລາວມາ ແມ່ເຈົ້າເປັນໄຂ້ແລ້ວ. ມັນມີແຕ່ຕົວນ້ອຍ ບຸນເພັງເອີຍ. ມັນມີແຕ່ຕົວນ້ອຍ ອັນໃຫຍ່ຢູ່ເທິງ. ຕະ ເພິ່ນຕ່ອຍໃຫ້ແມ່ເພິ່ນກິນ. ຈັກແມ່ເພິ່ນຊິກິນກັບ ນີ້ໆ ບຸນເພັງ ຕົວໃຫຍ່ໆ ນີ້ໆ. ບໍ່ເອົາ. ຮະ? ຄືຊິເອົາຕົວນ້ອຍຊັ້ນ? ນັ້ນແຫຼະ ຕົວໃຫຍ່ໆນະ ມັນຈັ່ງແຊບ. ພຸ້ນ ເພື່ອຊິໄດ້ແຕ່ລະອັນແລ່ນບາດນີ້. ນີ້ ຕົວນີ້ແຮງຄັກນີ້ ນີ້ເຫັນບໍ່ນີ້? ຮະ? ເອົາແລ້ວ. ພຸ້ນ ຄຸໃຫຍ່ເລີຍ. ສາທຸ ໄປນອນ ນອນກໍຊິປຸກ. ແມ່ເພິ່ນນອນບັນດາ ບໍ່ໃຫ້ໄປລົບກວນແມ່ເພິ່ນ. ໃສ ຢູ່ເທິງບໍ່? ປາດໂທ້ ສະອາດສະອ້າງ ກ້ຽງປະລ່ອນ. ໃສ ຄືວ່າບໍ່ສະບາຍ? ນ້ອງລອຍບໍ່ສະບາຍ ພີ່ນ້ອງ. ເອົາໝອນ ເອົາໝອນປົກອັນນັ້ນແດ່ ເອົາໝອນບັງ ບັງຕະໂລນ ບັງໜ້ອຍໜຶ່ງ. ນັ້ນແຫຼະ ບໍ່ປົກເບິດ ບໍ່ປົກເບິດກໍໂຕລະ ບັງແຕ່ກະແດັດ. ເປັນຫຍັງນ້ອງລອຍ? ແນ່ ບໍ່ສະບາຍເລີຍ ໃສມາເບິ່ງແດ່. ບໍ່ສະບາຍຈັກມື້ແລ້ວ? ນ້ອງລອຍບໍ່ສະບາຍອີກແລ້ວ ພໍ່ແມ່ພີ່ນ້ອງ. ໄດ້ກິນຢາແລ້ວບໍ່? ເປັນແຮງແທ້ບໍ່ດຽວນີ້? ປ້າ ພໍ່ແມ່ພີ່ນ້ອງ ໃສ ມາຖາມແດ່ ແມ່ເປັນແຮງບໍ່ ບຸນເພັງ? ຮະ? ແມ່ເປັນໄຂ້ແຮງບໍ່? ລາວກິນເຂົ້າແລ້ວ. ພໍ່ຈະໄປໃສຊັ້ນ? ໄປຫາກິນ ໄປຫາກິນ. ໄປ ໄປນະ. ຍັງໄດ້ແຕ່ບຸນເພັງບໍ່ເປັນຫຍັງບາດນີ້. ເປັນນະ ເປັນເບິດ. ໃສເຈົ້າຄືບໍ່ໄດ້ໄອບໍ່ໄດ້ໄຂ້? ເຈົ້າບໍ່ໄດ້ໄອເດ້. ເຈົ້າບໍ່ໄດ້ໄອເດ້. ເຈົ້າບໍ່ເປັນ ເຈົ້າແຂງແຮງ ເຈົ້າແຂງແຮງຄືພໍ່ເຈົ້າເລີຍ. ເຫັນວ່າພໍ່ເຈົ້າແຂງແຮງ ໄຂ້ກໍບໍ່ເປັນ ໄອກໍບໍ່ເປັນ. ປ້າ ແມ່ເປັນຈັກມື້ແລ້ວນີ້? ບອກພໍ່ແມ່ພີ່ນ້ອງເພິ່ນຮູ້ແດ່ ເປັນໄຂ້ມາຈັກມື້ແລ້ວ? ສີ່ມື້. ອ້າວ ແມ່ຄືວ່າເປັນມື້ນີ້? ເປັນມື້ນັ້ນ ແລ້ວກໍມື້ອື່ນອີກ. ເປັນເທື່ອລະໜ້ອຍບໍ່? ຈັ່ງໃດເປັນ ຈັ່ງໃດເປັນ? ເງິນໝົດ ເງິນກໍເບິດ. ບໍ່ມີ ບໍ່ມີເງິນໄປສັກບາດນີ້. ບໍ່ມີ ສັກບຸນມີອີກ ແລ້ວກໍນຳແມ່ຂ້ອຍອີກ. ສັກບຸນມີ ແລ້ວກໍສັກແມ່ເຈົ້າອີກ. ສັກບຸນມີນີ້ ສ ບຸນມີໄຫ້ ບຸນມີໄຫ້. ປາດໂທ້ ມີ ຮະ? ມັນເປັນສະເປັນ. ຂ້ອຍເປັນແລ້ວ ໃສ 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 ມາເວົ້າສູ່ຟັງຢູ່ພີ້ ມາພີ້. ໄດ້ຍິນວ່າເອື້ອຍອັນນັ້ນເປັນໄສ້ຕິ່ງບໍ່? ໂດຍ ຂ້ອຍເວົ້າ ຂ້ອຍຢາກກິນຂະໜົມເລີຍ ໃຫ້ກິນຂະໜົມ. ຄັນກິນຂະໜົມແລ້ວເປັນໄສ້ຕິ່ງ. ລະວັງເດີ. ເຫັນບໍ່ ເອື້ອຍນັ້ນລາວໄປປາດໄສ້ຕິ່ງເນາະ ແມ່ນບໍ່ ເອື້ອຍມິວນະ? ບໍ່ໄດ້ກິນຮອດເຂົ້າແຫຼະ. ນະ ເຫັນບໍ່? ຢ່າກິນຫຼາຍເດີ ຂະໜົມເດີ ຊັ້ນເດີ ບອກແມ່ເຈົ້ານຳເດີ. ຈັກໜ້ອຍແມ່ເຈົ້າກໍໄດ້ປາດໄສ້ຕິ່ງນະຫັ້ນ. ແມ່ກໍກິນເລີຍ ຜູ້ນັ້ນກໍກິນ ຜູ້ນີ້ກໍກິນເນາະ. ລາວບໍ່ຢ້ານເນາະ. ຜູ້ໃດກໍກິນ ຜູ້ໃດກໍກິນ. ເຈົ້າເດຊະ ກິນຄືກັນບໍ່ບັດນີ້? ກິນແລ້ວ. ເອົ້າ ຄືວ່າເມື່ອກີ້ຄືວ່າຢ້ານຢູ່. ຢ້ານຫາກິນ. ປາດໄສ້ໄດ໋ ເຂົາປາດໄສ້ໄດ໋ ເຫັນວ່າເອື້ອຍມິວນະ ເຂົາປາດໄສ້ເລີຍ. ເຂົາປາດໄສ້ແລ້ວກໍແມ່ ຈາກມື້ບໍ່ໄດ້ເມືອເຮືອນ. ລາວນອນພຸ້ນເລີຍ 4-5 ມື້ແຫຼະ. ຫົກມື້ແຫຼະ. ບໍ່? ເຈັດມື້ແລ້ວ. ໂອ້ ພໍ່ມັນຢູ່ເຮືອນ ໄປເຮັດງານແລ້ວ ໄປເຮັດງານແລ້ວ ເພງແລ້ວ ເມືອເລີຍ. ເຫັນລູກບໍ່? ເຫັນລູກບໍ່ສະບາຍ. ເມືອ. ເຈົ້າໄປຢາມລາວແລ້ວ ເອື້ອຍມິວ? ເອື້ອຍມິວຍັງທັນມາບໍ່? ບັດລາວມາໄປຢາມລາວເດີ. ບໍ່ ອັນນ່າ ມັນເຈັບ ບໍ່? ນອນ. ຮະ ລຸກແລ້ວ ແມ່ລຸກແລ້ວນະ. ລູກກະຕັກນ້ຳໃຫ້ແມ່ກິນ. ເອີຍ ຫຍັບມາພີ້ ບຸນເພັງ ຫຍັບມາພີ້. ລູກ ໃຄແຕ່ວ່າບຸນເພັງລາວເປັນວຽກແດ່. ໂອ້ຍ ຕາດີຕົນບຸນເພັງເດ້ ແມ່ກໍບໍ່ສະບາຍ ພໍ່ກໍໄປຫາກິນ ເມື່ອຍນຳເນາະບຸນເພັງ. ມື້ນີ້ຈອນ ມື້ນີ້ ມື້ຄືນນີ້ຈອນ. ພໍ່ຈະໄປຈັບບໍ່? ເປັນຈັ່ງໃດລອຍ? ໄຂ້ເຫິງປານໃດ? ຈັກມື້ແລ້ວ? ສາມມື້ ສາມມື້ແລ້ວ. ສີ່ມື້ແລ້ວ. ໄຂ້ແຮງບໍ່ ຫຼືໄຂ້ທຳມະດາ? ທຳມະດາ. ປວດຫົວຊື່ໆນີ້. ເອົາ ມື້ອ້າຍລາວມາເດຊັ້ນ ກໍໄຂ້ບໍ່ມື້ນະ? ໄຂ້. ຄືເຫັນຫົວຍິ້ມຢູ່ຊັ້ນມື້ນັ້ນ ກໍຄິດວ່າບໍ່ໄດ້ໄຂ້. ໃຫ້ພີ່ນ້ອງເປັນໄຂ້ອີກແລ້ວ. ອີຫຍັງບຸນເພັງ? ເອົາ ໄປພີ່ນ້ອງ. ໂຈນມາຄືນນີ້. ໂຈນຢູ່ໃສ? ເຂົາເຈົ້າມາລັກລົດບໍ່? ຮະ? ຢູ່ເຮືອນ ຢູ່ເຮືອນແມ່ປະກົດ. ປ້າ ຈັກຄົນ? ສີ່ຄົນ. ສີ່ຄົນ. ມັນໄປທາງນີ້ ມັນລັກ ມັນຍ່າງໄປ. ມັນຂີ່ລົດຈັກບໍ່? ມັນຍ່າງ. ມັນບໍ່ໄດ້ຂີ່ລົດຈັກ. ມັນຊິມາລັກລົດບໍ່ຈັກເນາະ. ມັນໄປລັກລົດ. ແມ່ນ. ນີ້ແຫຼະພໍ່ ລັກລົດຜູ້ໃດເດ້ເນາະ? ລັກລົດພໍ່ ພໍ່ສີແຫຼ. ໂອ້. ປ້າ ເປັນຕາຢ້ານແທ້. ອັນນີ້ເດ້ ວັນທີ 6 ວັນທີ ມື້ເລກອອກ 16 ມື້ນີ້ເບິ່ງ ໄມ້ກວາດຄືເອົາໄວ້ຢູ່ເທິງແທ້. ເອົາໄວ້ຢູ່ນີ້ໄດ້. ເອົາໄວ້ພີ້. ໂອ້ ນີ້ຢູ່ນີ້. ມີຫຍັງວັນທີ 16 ເປັນຫຍັງ? 79. ຮະ? ໄປປ່ອນບັດເລືອກຕັ້ງ. ເປັນໄຂ້ເລີຍ ມັນຄືໜ້າຊື່ນຕາບານຢູ່. ໄຂ້ທຳມະດາບໍ່? ບໍ່ແມ່ນກິນຂະໜົມອ້າຍລາວນະບໍ່ຈັກ. ຈັກບໍ່? ກິນໄດ້ບໍ່ຫຼາຍໆເນາະ. ອໍ ກິນຫຼາຍກິນໜ້ອຍກໍເປັນໄດ້ ບາງຄົນຫວັດມັນຍັງມີເດ້. ເອີ ນັ້ນແຫຼະ ໄປກິນຂອງຫວານແຫຼະ ເຈັບໂລດໄດ໋ຄໍ. ເຈົ້າກິນອັນແຕງໂມບໍ່? ແມ່ນ. ໂອ້ໂກຍ ກິນແຕງໂມນະເຈັບໂລດ. ຂ້ອຍກໍກິນນຳ. ຂ້ອຍກໍກິນ ມື້ກ່ອນນະ ຂ້ອຍເຫັນເຈັບຄໍ ຂ້ອຍບໍ່ກິນເລີຍ. ກິນນ້ຳນຳ ແມ່ຂ້ອຍແຮ່ງກິນ ຂ້ອຍແຮ່ງກິນນ້ຳນຳ. ກິນນ້ຳນຳ ບັດອາອີເພິ່ນອີ ຂ້ອຍບໍ່ເຫັນ. ບັດເປັນໄຂ້ມັນຍາກ. ບໍ່ ມີແຫຼະ. ມີແຫຼະ. ໄປຫາ ມາທີ່ໃສ? ພໍໄປຫາບໍ່? ຕິດແມ່ຫຍັງ? ຕິດແມ່ ຕິດແມ່ຈອຍ. ລາວຂາຍອີ່ຫຍັງຄືຕິດ? ສັກບົນມີຫັ້ນເດ້. ໂອ້ ໄປສັກບົນມີ. ສັກ ສັກຈັກເຂັມນະ? ມາເລີຍ ສີ່ ສີ່ເຂັມ. ໂອ້ ປ້າ ລາວ ໄອຖອຍ ຂະໜາດເລີ່ມໄອຖອຍ ເລີ່ມໄອຖອຍ. ເອີ ມັນແດດ ກໍຄືນານດີແທ້ເນາະ ຫວັດນີ້ເນາະ. ຂະໜາດກໍ ບຸນມີກໍຍັງບໍ່ທັນດີໄຂ້ຢູ່. ໂອ້ຍ ຕາຍ. ບຸນມີໄອພ້ອມມື້ຄືນນີ້ ທັງໄອທັງໄຂ້. ທັງໄຂ້ພ້ອມ. ອັກກູຍ ເມື່ອຍນຳຄອບຄົວຊຸມເຈົ້າເດ້. ມັນຄືນານດີແທ້ເນາະ ບຸນມີກໍໄດ້. ແມ່ອະນຸດບໍ່ສະບາຍ ແມ່ອະນຸດກໍບໍ່ສະບາຍບໍ່ນີ້? ເອີ ຕິດປະເນາະ ນຳກັນມາເລີຍເນາະ. ຂະໜາດພໍ່ເວົ້າໄປນອນ ເຈັບຫົວ. ຢ່ານອນຫຼາຍເດ້ເຮີ້ຍ. ຫວາຍ ນອນຫຼາຍມັນອັນນັ້ນໄດ໋. ນັ່ງນຳ ກິນນ້ຳຫຼາຍໆ ຄັນກະໂຕຮ້ອນນະ ກິນນ້ຳຫຼາຍໆ ໃຫ້ມັນໄດ້ຍ່ຽວໄດ້ອັນນີ້. ເອີ ອີ່ຫຼີເດ້ ເຂົາໃຫ້ກິນນ້ຳຫຼາຍໆ ກິນນ້ຳສົ້ມໆນີ້ແຮ່ງດີ. ໄປໂຮງຮຽນມັນກໍໄດ້. ບໍ່ໄປກໍຢ່າລະ. ບັດລາວໃຫຍ່ຈັ່ງໄປເດີ. ໄປເດ້ ບັດໃຫຍ່ບໍ່ໄປ ຂຽນອ່ານບໍ່ອອກ. ຂຽນບໍ່ໄດ້ ອ່ານບໍ່ອອກ ຫາງານບໍ່ເປັນເດ້ ຫາງານບໍ່ໄດ້. ເອີ ເຫັນບໍ່ ເອີຍມິວລາວໄດ້ໜັງສື ລາວໄປຫາງານໄດ້ເດ້ ບັດລາວໃຫຍ່ ລາວໄປ ໃຫ້ຮຽນໜັງສືກ່ອນ. ໃຫ້ຮຽນໜັງສືໄດ້ກ່ອນຈັ່ງຫາງານ. ອາໂກ ໄຄແຕ່ບຸນເພັງນັ້ນແຫຼະ ບໍ່ໄຂ້ບໍ່ໄອນຳໝູ່. ໄອແລ້ວມື້ຄືນນີ້ ມື້ຄືນນີ້ ກາງເວັນກໍບໍ່ເປັນຫຍັງດອກ. ໄອ ຄັນໄອນະ ປົກກະຕິໄອ. ຮະ? ບຸນມີຕິນະ. ເອີ ບຸນມີນະບໍ່ໜັກ. ບຸນມີໜັກ ໜັກກວ່າໝູ່ເນາະ. ສັກສີ່ເຂັມມັນຍັງບໍ່ດີ. ໄປສັກຕອນໃດສີ່ເຂັມ? ເມື່ອວານນີ້ເດ້. ເພິ່ນມາສັກນະຢູ່ພີ້ບໍ່? ບໍ່ແລ້ວ ເພິ່ນໄປໂຮງໝໍພຸ້ນ. ບໍ່ ໄປເມືອງຊົນນະພຸ້ນ. ເອີ ໄປຕອນໃດ ຂ້ອຍຄືບໍ່ເຫັນ? ບໍ່ວ່າງເຫັນ ບໍ່ວ່າງເພິ່ນເຮັດ. ເອີ ເຈົ້າບໍ່ໄດ້ເຫັນ ເຈົ້າບໍ່ໄດ້ໄປ. ເອີ ຕອນນັ້ນຂ້ອຍເຫັນເຈົ້າ. ໄປເຫັນກັນຢູ່ໃສກັບບ່າວບາງ? ຢູ່ເມືອງຊົນພຸ້ນ. ໂດຍ. ເຈົ້າເຫັນຢູ່ເຮືອນຂ້ອຍ. ຫາເຫັນຢູ່ນັ້ນ ຢູ່ທາງ. ໂດຍ. ເອີ ເຮົາເຫັນ. ເພິ່ນເປັນເນາະ ກິນນ້ຳຫຼາຍໆເດ້ ຢ້ານເປັນໄຂ້ເລືອດອອກເດ້. ບາງເທື່ອເຈົ້າໄປນອນບໍ່ໄດ້ກາງມຸ້ງກາງຫຍັງ ໄຂ້ເລືອດອອກ ຫ້ວຍ ໜັກເດີ. ໜາວມັນ ກູຈີດຍ້ອນໄດ້ໄຂ້ເລືອດອອກ ດຣະແນນແຮງຄັກເລີຍ. ກູຈີດ ກູຈີດຕົງໃໝ່ວ່າ ເອີ ເຫັນບໍ່? ຂ້າງທາງນະແມ່ນບໍ່? ເຫັນເລີຍ. ຈັກລາວເປັນຫຍັງ? ຂ້ອຍເຫັນແລ້ວ ຈັກແລ້ວ ມື້ກ່ອນນະ ຊຸມຂ້ອຍໄປຫຼິ້ນເຮືອນລາວ ໄປຫຼິ້ນເຮືອນລາວຄືນດຽວ ຕື່ນຂຶ້ນມາ ເອົ້າ ເຫັນເຂົາເຈົ້າຈັດງານສົບເລີຍ. ຂ້ອຍເຫັນກໍວ່າແງບໆ ເປັນຕາຢ້ານ ເປັນຫຍັງ ໂອ້ຍ ກໍເລີຍໄປ ກໍເປັນເຈົ້າ ໄປບໍ່ຖືກແລ້ວ. ແມ່ນແຫຼະ ເຫັນເຂົາເຈົ້າຖືເຂົ້າສານອາຫານແຫ້ງໄປໂປຣຍຢູ່. ເຫັນເດ້ ຂ້ອຍເຫັນ ຂ້ອຍເຫັນ ຂ້ອຍຢາກຢູ່ນັ່ງໄປເລີຍ. ດີໄວໆ ກິນນ້ຳຫຼາຍໆເດ້. ມາໄກ ຄັນນອນຫຼາຍມັນໜັກຫົວໄດ໋ ໜັກຫົວແຮງເມື່ອຍແຮງເພຍ. ພະຍາຍາມຍ່າງ ຍ່າງຈົງກົມນະ ຮູ້ຈັກວ່າຍ່າງຈົງກົມ? ນັ່ງຕາກໃຫ້ມັນ ນັ່ງຕາກລົມ ບໍ່ແມ່ນຕາກລົມ ນັ່ງໃຫ້ມັນອາກາດໂປ່ງໆ ໂປ່ງໃຈ. ບຸນເພັງກັບ ບໍ່ເປັນຫຍັງ ແຕ່ບຸນມີນະຕິ ໄຂ້ຕະຫຼອດ ເດັກນ້ອຍ. ເອົ້າ ໄຂ້ແຕ່ນ້ອຍ ບາງເທື່ອໃຫຍ່ຂຶ້ນມາສຸຂະພາບລາວແຂງແຮງກໍມີເດ້. ລາວມີພູມຕ້ານທານເດ້ແຕ່ນ້ອຍ. ໃຫຍ່ສ່ຳບຸນເພັງ ບໍ່ເຈັບບໍ່ໄຂ້ເດ້ ບາງເທື່ອດອກວ່າ. ສ່ຳໃດໄຂ້ເຮົາ. ສ່ຳໃດໄຂ້ເຮົາ ສ່ຳໃດ. ບຸນເພັງຍັງ ບຸນມີຍັງນ້ອຍນີ້ຍັງບໍ່ຮູ້ຄວາມ ຈັກເຈັບທ້ອງ ຈັກເຈັບທ້ອງ ຈັກເຈັບຫົວ. ຮູ້ແລ້ວ ຮູ້ແລ້ວ. ອ້າຍເກິ່ງໄປໃສຊັ້ນ? ໄປແລ້ວ. ນ້ອງຂ້ອຍມີ ໄປໃສ? ແຂ້ວ ນ້ອງຂ້ອຍມີຫັ້ນອັນນີ້ ນ້ອງຂ້ອຍມີຫັ້ນອັນນີ້ ມີແຂ້ວແຫຼະ. ແຂ້ວເຕັມປາກ. ມັນບໍ່ກິນເຂົ້າ ກິນ ກິນແຕ່ນົມ. ມີນົມ. ມັນເຈັບ ມັນເຈັບຄໍ ພໍໄດ້ ເຂົ້າກໍບໍ່ກິນ. ບໍ່ໄດ້ກິນເຂົ້າເດີ ມັນແອບ ບໍ່ໄດ້ກິນເຂົ້າ. ເຈົ້ານັ້ນລາວກໍເປັນກະເພາະອີກລະຫັ້ນ. ຂະໜາດຂ້ອຍ ກາງຄືນນີ້ນອນບໍ່ຫຼັບ. ເຈັບຫົວແຮງ. ໂອ້ຍນະ ໂອ້ຍ. ຜົວໄປອີກ ເອົ້າ. ຜົວຈະໄປຍາມບໍ່? ເພາະວ່າມີໂຈນ. ຕອນດຶກໆ. ມີໂຈນເດ້ ຄືບໍ່ຍິງໃຫ້ມັນແລ້ວໃສ່ໂຈນນະ. ມັນໄປແລ້ວ. ມັນໄປທາງນີ້ ທາງນັ້ນກໍມັນອອກພຸ້ນໄປພຸ້ນອີກ. ເພື່ອເຂົາ ອ້າຍເກິ່ງຊິຕື່ນ. ອ້າວ ໂອ້ຍ ໂຈນມັນໄປແຕ່ຊິໄດ້ເລີຍ ຄືກັບຕອນນັ້ນເຂົາລັດເອົາເງິນແຖວນີ້ແຫຼະ ເພື່ອພວກເພິ່ນຊິຕື່ນ ເຂົາໄດ້ເງິນເປັນຫຼາຍແສນເຕີບ. ກອງຫຼອນເຮົາຊ້າໂພດ. ກອງຫຼອນ ກອງຫຼອນແຫຼະ ກອງຫຼອນ ເຂົາຄ່ອຍ ເພື່ອນຊິຄົນໃນພະ ເພື່ອນຕະໂລນ ເພື່ອຊິເອີ້ນໝູ່ມາ ອອກມາ ໂຈນມັນໄປແລ້ວ. ຄັນມັນຂ້າຄົນ ມັນຂ້າຖິ້ມແລ້ວ. ບໍ່ ໃຜຕິ ມັນຊິຈັບຂາເຈົ້າອະໄລ. ເອົາ ແຟນພີ່ນ້ອງ. ໂອ້ ຢາໄດ້ໝົດ. ຢາຫຍັງ? ຢາດີໄຂ້ນີ້. ຢາກໍເບິດ ເງິນກໍເບິດ. ອ້າວ ບາດນີ້ ມາມື້ນີ້ຈະແມ່ນວ່າໂຊກດີເດ້. ຂ້ອຍເຫັນອ້າຍລາວເພິ່ນມາມື້ກ່ອນ ຄືວ່າເພິ່ນເອົາເຂົ້າມາໃຫ້ບໍ່? ສອບໜຶ່ງ. ພໍດີວັນທີ ມື້ນີ້ກໍເປັນໄຂ້ພ້ອມ. ມື້ນັ້ນເລີຍ. ມື້ຕອນແລງ. ຕອນແລງເລີຍ. ພ້ອມເລີຍ ຂ້ອຍໄດ້ຫຍັງມັນບໍ່ປະ. ມັນເຂົ້າຢູ່. ສາໂກ. ຂ້ອຍຫາໂທໄດ້ຢູ່ມ່ວນຢູ່. ອາລົມບໍ່ດີເນາະ ເປັນໄຂ້. ເຂົາເວົ້າ ຢ່າປາກ ຢ່າປາກ ເອົາໄປກິນເຂົ້າ. ໄປກິນໂອນ. ຕອນກາງຄືນບໍ່? ບໍ່ໄດ້ສົນໃຈເລີຍ. ບໍ່ໄດ້ສົນໃຈກໍຢ່າເລີຍ. ເຈົ້າ ອ້າວ ຈ້ະ. ຂ້ອຍເມື່ອຍເນາະ. ຂ້ອຍເມື່ອຍ. ນີ້ແຫຼະ ຊຸມເຈົ້າເອົາຜົວແຕ່ນ້ອຍ ບອກອັນນີ້ມັນຍາກໃດ ຄວາມຮັບຜິດຊອບເຮົາຍັງບໍ່ມີ. ເອົ້າ ບໍ່ແມ່ນເອົາຜົວແຕ່ນ້ອຍລະດີ ມັນຈັ່ງຊີ້ແຫຼະ ຄັນເຈົ້າບໍ່ເປັນຜູ້ໃຫຍ່ອີ່ຫຼີ ເຈົ້າອົດທົນບໍ່ໄດ້. ທົນບໍ່ໄດ້ນະ. ອັນໃດຈັ່ງວ່າ ຄັນເຈົ້າມີຄວາມອົດທົນໄດ້ ສະແດງວ່າເຈົ້າພ້ອມທີ່ຈະເອົາຜົວ. ແມ່ນ. ອັນນີ້ມັນທົນບໍ່ໄດ້. ອົດທົນໄດ້ຢູ່ ແຕ່ບໍ່ມ່ວນກັບໂຕ. ມັນກໍຍາມບໍ່ມ່ວນກໍທົນເອົາແຫຼະ. ເອົາ ໃຫ້ດີໄວໆ ຢ່າເຈັບ ກໍຢ່ານອນຫຼາຍ ກໍໃຫ້ນັ່ງນຳ ກິນນ້ຳໃຫ້ມັນຍ່ຽວດຸໆ. ກະໂຕຮ້ອນກໍເຊັດກະໂຕນີ້ແຫຼະ ບໍ່ແມ່ນກະໂຕຮ້ອນ ມັນເປັນແບບວ່າຕຸ້ມຜ້າຫົ່ມລະ ຕຸ້ມຜ້າຫົ່ມລະຮ້ອນ ປະຜ້າຫົ່ມລະໜາວ ມັນເປັນຈັ່ງຊີ້ບໍ່ ຫຼືມັນໜັກຫົວຊື່ໆ? ໜັກແຕ່ຫົວ. ຈະກິນແຕງໂມມື້ໃດ? ຈະກິນແຕງໂມມື້ໃດ? ຕອນນັ້ນນະ ຕອນຈະໄປ ໂອ້. ສີ່ໜ່ວຍ ສີ່ໜ່ວຍ. ພໍ່ກູເອີຍ ໄປຊື້ຢູ່ໃສ? ຢູ່ເຮືອນ ໜ່ວຍນ້ອຍໆນະບໍ່? ລອງເປັນຍັງໄງ? ໂອ້ ຂ້ອຍກິນສອງປຽງຢູ່ເຮືອນນ້ອງອັນນັ້ນ ຂ້ອຍໜັກຫົວມຶບໆເລີຍ ເພາະວ່າເຂົາໃສ່ປຸຍ ຂ້ອຍກໍເລີຍບໍ່ກິນເລີຍ ໜັກຫົວແບບ ປ້າ ເມື່ອວານນີ້ຈົນຂັບລົດ ນັ່ງລົດມາກໍເຈັບຫົວ ຂ້ອຍບໍ່ກິນເລີຍບາດ. ກິນນ້ຳໆ ໂອ້ຍ. ບໍ່ໄດ້ແລ້ວ. ກິນນ້ຳໆ. ກິນນ້ຳໆ ຍາມໄຂ້ເດ້ຊະ ມັນຊິບໍ່ນ້ຳໆໄດ້ຍາມໄຂ້ ນັ້ນນະ. ຢ່ານ້ຳ ນ້ຳໄຂ້ ຂໍກິນນ້ຳໆ ໂອ້ຍ. ແມ່ເຈົ້ານັ້ນຕິນະ ໂຕຍໆ. ໂຕຍໆ. ເຈົ້າແຮ່ງອາຍຸກໍປລີດແມ່ ກໍປືດແມ່ກໍ ເອົາ ໃຫ້ພີ່ນ້ອງສ່ຳນີ້ກ່ອນ. ອາຍຸກໍບໍ່ເອົາ. ອາຍຸແຕ່ປີໃດ. ກັບມາຢ້ຽມຢາມນ້ອງລອຍ ເມື່ອວັນທີ 16 ເມື່ອວານນີ້ກະບໍ່ໄດ້ມາ ບ່າວນົງ ມື້ຊືນນີ້ກະບໍ່ໄດ້ມາ ບໍ່ໄດ້ມາສອງສາມມື້ ມາອີກມື້ນີ້ເປັນໄຂ້ FC ກະເດົາບໍ່ຖືກ FC ກະເດົາຖືກອີ່ຫຼີ ຈັ່ງໃດກະເປັນໄຂ້ ເປັນອີ່ຫຼີ. ຮະ? ຄັນຂ້ອຍບໍ່ມາ ແມ່ເຈົ້າເປັນໄຂ້. ຄັນຂ້ອຍມາແລ້ວບໍ່ເປັນເລີຍ. ເອົາແຫຼະ ເວົ້າຈັ່ງໃດຈັ່ງຊີ້ ໝາຍຄວາມວ່າຈັ່ງໃດ? ຮະ? ຖ້າຂ້ອຍມາຄູ່ມື້ນີ້ບໍ່ເປັນເລີດ ບໍ່? ບໍ່ກ່ຽວກັນຕິເນາະ. ເວົ້າເປັນຕາອ້າຍເກິ່ງຂ້າຂ້ອຍຖິ້ມແທ້. ຈັກແລ້ວ ບໍ່ແມ່ນເຈົ້າເປົ່າເດັກນ້ອຍ ບໍ່ແມ່ນເປົ່າຫູໃຫ້ເດັກນ້ອຍໄປ. ອ່ະ ແມ່ພີ່ນ້ອງ ໃຫ້ດີໄວໆ ຢ່າເຈັບຢ່າໄຂ້. ເອົາ ບາຍບາຍເພິ່ນກ່ອນ. ບາຍບາຍ. ອາຍເດ້ບາດ ເຫັນບໍ່? ໃຫ້ດີໄວໆເດີ ເຈັບຢ່າໄດ້ ໄຂ້ຢ່າມີ. ມີແຕ່ອວຍພອນຂ້ອຍ ບັດສຸດທ້າຍເຈົ້າຂອງເປັນໄຂ້ຫັ້ນແຫຼະ.